ໄດ້ມີກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກາແດງທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປີ 2025. ກອງປະຊຸມໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີຮອງປະທານອົງການກາແດງແຫ່ງຊາດລາວ, ຫົວໜ້າອົງການກາແດງແຂວງໃນຂອບເຂດທົ່ວປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນໝາກຜົນຕົວຈິງໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດເກົ້າໜ້າວຽກສຳຄັນຄື ການຊ່ວຍເຫຼືອບັນເທົາທຸກ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ ແລະ ການພົວພັນຮ່ວມມືສາກົນ, ແນໃສ່ເຮັດໃຫ້ການເຄື່ອນໄຫວວຽກງານຊ່ວຍເຫຼືອມະນຸດສະທຳຢູ່ປະເທດເຮົາໄດ້ຮັບການປັບປຸງ, ຍົກລະດັບໃຫ້ສູງຂຶ້ນ, ກວ້າງຂວາງ, ເຂັ້ມແຂງ ແລະ ມີໝາກຜົນຕົວຈິງຫຼາຍຂຶ້ນກວ່າເກົ່າ. ໃນໄລຍະ 1 ປີຜ່ານມາ, ອົງການກາແດງແຫ່ງຊາດລາວສາມາດຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຕ່າງໆ ໄດ້ທັງໝົດໃນ 17 ແຂວງ, ໜຶ່ງນະຄອນຫຼວງວຽງຈັນ ໄດ້ຈຳນວນ 18,000 ກວ່າຄອບຄົວ, 86 ໂຮງຮຽນ, 100,000 ກວ່າຄົນ, ຍິງ 50,000 ກວ່າຄົນ, ລວມມູນຄ່າ 32 ຕື້ກວ່າລ້ານກີບ. ໃນວຽກງານປັບປຸງລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ ໄດ້ສຸມໃສ່ການປຸກລະດົມ ແລະ ຈັດຫາຜູ້ບໍລິຈາກເລືອດ. ເຫັນວ່າການບໍລິຈາກເລືອດໄດ້ຮັບຜົນດີ, ສຳເລັດການຈັດກິດຈະກຳຮັບບໍລິຈາກເລືອດແບບເປີດກວ້າງ ຮ່ວມກັບບັນດາການຈັດຕັ້ງຕ່າງໆ ແລະ ຈັດກິດຈະກຳບໍລິຈາກເລືອດໃນວັນສຳຄັນຕ່າງໆຂອງຊາດ. ເຊິ່ງໃນປີ 2024 ແຜນການທົ່ວປະເທດຕ້ອງບັນລຸຮັບບໍລິຈາກເລືອດໃຫ້ໄດ້ 78,000 ຖົງ, ໃນນີ້ຂັ້ນສູນກາງໄດ້ 30,000 ກວ່າຖົງ ແລະ ຂັ້ນທ້ອງຖິ່ນໄດ້ 40,000 ກວ່າຖົງ. ໃນປີ 2024 ທົ່ວປະເທດອອກຮັບບໍລິຈາກເລືອດທັງໝົດ 811 ຄັ້ງ, ໄດ້ຮັບເລືອດທັງໝົດ 71,290 ຖົງ, ເທົ່າກັບ 91 ກວ່າສ່ວນຮ້ອຍຂອງແຜນການປີ ແລະ ວຽກງານອື່ນໆທີ່ກ່ຽວຂ້ອງໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດເຊັ່ນດຽວກັນ. ສຳລັບການຈັດຕັ້ງປະຕິບັດວຽກງານກາແດງໃນຂອບເຂດທົ່ວປະເທດ, ເຖິງວ່າຈະຢູ່ທ່າມກາງສະພາບແວດລ້ອມຂອງພາກພື້ນ ແລະ ສາກົນ ທີ່ສືບຕໍ່ຜັນແປຢ່າງສະຫຼັບຊັບຊ້ອນທີ່ຄາດຄະເນໄດ້ຍາກ, ເຊິ່ງສົ່ງຜົນກະທົບໂດຍກົງຕໍ່ບັນດາປະເທດໂລກ, ລວມທັງ ສປປ ລາວ, ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ ທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງພະນັກງານ, ລັດຖະກອນ ແລະ ປະຊາຊົນທົ່ວປະເທດ. ເວົ້າລວມເວົ້າສະເພາະຄືພະນັກງານອົງການກາແດງແຫ່ງຊາດລາວ ໄດ້ຈັດຕັ້ງປະຕິບັດ ມີໄດ້ຜົນສຳເລັດຢ່າງເປັນຮູບປະທຳ. ໂອກາດປິດກອງປະຊຸມຄັ້ງນີ້, ປະທານກອງປະຊຸມກໍໄດ້ເນັ້ນໃຫ້ສືບຕໍ່ເອົາໃຈໃສ່ປະສານງານກັບພາກສ່ວນທີ່ກ່ຽວຂ້ອງ, ປັບປຸງການຈັດຕັ້ງ, ໂຄມປະກອບການຈັດຕັ້ງຕາມດຳລັດເລກທີ 22/ນຍ ລົງວັນທີ 28 ມັງກອນ 2022 ໃຫ້ສຳເລັດທັງສູນກາງ ແລະ ທ້ອງຖິ່ນ, ສ້າງອາສາສະໝັກກາແດງໃຫ້ໄດ້ຫຼາຍ, ໂດຍສະເພາະກໍແມ່ນຢູ່ຂັ້ນທ້ອງຖິ່ນ, ຊຸມຊົນຕ່າງໆ ມີຄວາມຕື່ນຕົວສະໝັກໃຈເຂົ້າຮ່ວມເປັນກຳລັງແຮງໃນຂະບວນການເຄື່ອນໄຫວວຽກງານມະນຸດສະທຳຂອງອົງການກາແດງ, ເອົາໃຈໃສ່ປະຕິບັດວຽກງານວິຊາສະເພາະທີ່ຢູ່ໃນເກົ້າໜ້າວຽກຂອງອົງການກາແດງ, ເປັນຕົ້ນກໍແມ່ນປັບປຸງກົນໄກການປະສານງານພາຍໃນລະຫວ່າງສູນກາງ ແລະ ທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ເປັນລະບົບເຊື່ອມຈອດກົມກຽວ, ມີຄວາມຄ່ອງຕົວ ແລະ ວ່ອງໄວ, ຮັດແໜ້ນຄວາມສາມັກຄີກັນ ເພື່ອເພີ່ມທະວີການມີສ່ວນຮ່ວມຂອງສັງຄົມໃຫ້ກວ້າງຂວາງ, ເພື່ອຍົກຖານະບົດບາດຂອງອົງການກາແດງໃຫ້ສູງຂຶ້ນ. ຕ້ອງເອົາໃຈໃສ່ເພີ່ມທະວີການປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນ, ແມ່ນສິ່ງຈຳເປັນ ແລະ ເປັນວຽກສຳຄັນ ແລະ ຂາດບໍ່ໄດ້ຢູ່ໃນສັງຄົມ. ນອກຈາກນີ້ຕ້ອງມີການພົວພັນຮ່ວມມືກັບຄູ່ຮ່ວມງານພາຍໃນ ແລະ ພາຍນອກ, ອົງການຈັດຕັ້ງສາກົນ, ກາແດງເພື່ອນມິດ, ຂະບວນການກາແດງສາກົນ ຖືເປັນວຽກງານສຳຄັນ ເຊິ່ງຕ້ອງໄດ້ເສີມຂະຫຍາຍໃຫ້ກວ້າງຂວາງຫຼາຍຂຶ້ນ, ມີຄວາມໜັກແໜ້ນບົນພື້ນຖານຕາມແນວທາງການຕ່າງປະເທດຂອງພັກລັດຖະບານ ສປປ ລາວ.